ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ເຮົາຊິພາມາໃສ່ເບັດຢູ່ນາເນາະ. ໂອ້ ນາຕອນນີ້ນ້ຳແດດໂພດ. ເຮົາເບັດມາ 20 ປາຍຫຼັງເນາະ. ຊິໄປລອງເບິ່ງ. ນາໂຕນີ້ເຮົາຊິບໍ່ໃສ່ເນາະ ນ້ຳຂຸ້ນໂພດ. ນ້ຳໄຮ່ນັ້ນມັນຂຸ້ນ. ເຮົາຊິມາປັກອັນນີ້. ເຂົ້າມັນກໍທັນລະໃຫຍ່ປານໃດເນາະ. ອັນນີ້ກໍເປັນເທື່ອແລກຂອງປີນີ້ທີ່ເຮົາມາໃສ່ເນາະ. ເຮົາກໍຢາກມາລອງເບິ່ງກ່ອນໝູ່ວ່າມັນຊິໄດ້ຫຼືບໍ່ໄດ້ເນາະ. ເຮົາກໍມາລອງເບິ່ງເລີຍ. ດຽວໄປຕິດຕາມກັນເລີຍພີ່ນ້ອງ. ຊິລອງໄຮ່ນີ້ເບິ່ງເນາະ. ລອງປັກຫ່າງໆເບິ່ງກ່ອນ. ເຄື່ອງເຮົາປານີ້ ມາລຸ້ນນຳກັນວ່າເຮົາຊິໄດ້ບໍ່. ນີ້ ຫຼັງທີສອງເນາະ. ປັກອັນນີ້ກ່ອນ ແລ້ວຈຶ່ງຕາມມາເນາະ. ຫຼັງທີສາມຂອງເຮົາຊິແຊງຫ່າງກັນເນາະ. ເຮົາກໍຍັງບໍ່ຮູ້ວ່າຊິມີປາຫຼືບໍ່ມີປາເນາະ, ປາຊິໃຫຍ່ຫຼືຊິນ້ອຍບໍ່ເນາະ. ເຮົາກໍມາລອງເບິ່ງ. ຫຼັງທີຫ້າເນາະ ທີ່ເຮົາວາງໄວ້. ຫຼັງທີຫົກນີ້ເຮົາໃສ່ອີແກເລີຍເນາະ. ເຮົາໄປຫຼິ້ນນາຕົວພຸ້ນກ່ອນ. ນ້ຳກະຂຸ້ນພີ່ນ້ອງ, ນ້ຳດິນກະເຈົ້າຄູນໃໝ່ນີ້ ມັນໄຫຼມາ. ສົງໄສຊິໄດ້ເອົາໄປສ້ອມກ່ອນພີ່ນ້ອງເອີຍ. ອັນນີ້ ດຽວເຮົາໃສ່ສ່ຳນີ້ກ່ອນ. ຫຼັງແລກພີ່ນ້ອງ. ບັນຍາກາດກຳລັງດີພີ່ນ້ອງ, ສຽງຂຽດຈະໜາຮ້ອງເນາະ ຕາມທົ່ງໄຮ່ທົ່ງນາ, ບັນຍາກາດແບບບ້ານໆເຮົາເນາະ. ຫຼັງທີສອງ. ເອົາ ເພື່ອບໍ່ເປັນການເສຍເວລາພີ່ນ້ອງ, ເຮົາຊິໄປຖ້າເບິ່ງບາດເຮົາຢາມກັນເລີຍເນາະ. ບາດເຮົາຢາມມັນຊິເປັນຈັ່ງໃດເນາະ, ມັນຊິໝານຫຼືບໍ່ໝານ, ຊິມີປາບໍ່ນາທົ່ງນີ້ເນາະ, ມັນຊິໄດ້ປານ້ອຍຫຼືປາໃຫຍ່. ດຽວເຮົາໄປລຸ້ນຕອນຢາມນຳກັນເລີຍພີ່ນ້ອງ. ເອົາ ມື້ນີ້ເຮົາກໍມານຳກັນສາມຄົນເນາະ, ເຮົາຊິພາກັນໄປຢາມເບັດເນາະ. ຖ້າຕິດຕາມຊົມນຳກັນວ່າມັນຊິໝານຫຼືບໍ່ໝານນະ, ມື້ນີ້ວ່າຊິໄດ້ຈັກໂຕ. ຄັ້ງແລກຂອງປີນີ້ເນາະ ທີ່ເຮົາມາໃສ່ເບັດປາດຸກ, ຊິມີໂຕນ້ອຍຫຼືໂຕໃຫຍ່ເນາະ, ໄປລຸ້ນນຳກັນ. ພີ່ນ້ອງ ມາແລ້ວ ປາດຸກ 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 ປາດຸກ. ດຸກໂຕແລກຂອງເຮົາໄດ້ມາແລ້ວພີ່ນ້ອງ ໂຕໃຫຍ່ແລ້ວເນາະ ປາມັນກໍເລີ່ມໂຕໃຫຍ່ແລ້ວ ໝານແລ້ວພີ່ນ້ອງ ໂຕແລກ. ດຽວໄປລຸ້ນນຳກັນເລີຍວ່າຊິໄດ້ຈັກໂຕເນາະ ຄືນນີ້ເນາະ. ແຕ້ມສອງມາອີກແລ້ວພີ່ນ້ອງ ແຕ້ມທີສອງຂອງເຮົາເນາະ ໄຊໃຫຍ່ຄືກັນເນາະ ໂຕນີ້ເນາະ ພໍດີງາມເລີຍ. ເອົາແຕ້ມທີສາມມາແລ້ວພີ່ນ້ອງ ແຕ້ມທີສາມຂອງເຮົາເນາະ ໂຕນີ້ກໍໃຫຍ່ຄືກັນເນາະ ໂຕທີສາມເນາະ ພໍດີງາມຄືກັນ. ເປັນໃດຈານເດ? ເອົາ ເບັດເຮົາກໍເຫຼືອຫຼັງສຸດທ້າຍເນາະ ເປັນລອບແລກຂອງເຮົາໄດ້ສາມໂຕເນາະ ເຮົາກໍໄດ້ປາໄປສາມໂຕ. ດຽວເຮົາຖ້າຕິດຕາມລອບຕໍ່ໄປເນາະ ດຽວເຮົາຊິໄປຫາເຮັດຢູ່ເຮັດກິນກັນເນາະ ແລ້ວໄປຕິດຕາມກັນລອບທີສອງວ່າຊິໄດ້ບໍ່. ເອົາມາປີ້ງ ນີ້ເລີຍ ຜັກຫອມໃສ່ໄປເລີຍ. ຊອຍ ເກຍກິນ ຊອຍໜ້ອຍໜຶ່ງ. ຮະ ບໍ່ໄດ້ເລີຍ. ເອົາ ທີແລກເຮົາວ່າຊິເອົາອັນຫອຍມາຈ້າມເນາະ ເຈົ້າເມືອງບົວລະພາເພິ່ນວ່າ ເພິ່ນຢາກກິນກ້ອຍ ເພິ່ນວ່າ ເຈົ້າເມືອງບົວລະພາເພິ່ນກໍເລີຍຈັດການເອງເລີຍວ່າຊັ້ນ ກ້ອຍຫອຍເຊີຣີວ່າຊັ້ນ ເພິ່ນວ່າ ກັບຕົ້ມມາມ່າເນາະ ເມນູມື້ນີ້ເນາະ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ໃສ່ຫອຍເດ້. ເປັນໃດ ເຈົ້າເມືອງບົວລະພາ ເປັນໃດລົດຊາດ? ນາຍພານໂພນສະຫວ່າງບໍ່ເວົ້າຫຍັງເລີຍ ຍັດຢ່າງດຽວເລີຍ. ນາຍພານໂພນສະຫວ່າງກິນຢ່າງດຽວເລີຍ. ເອົາ ເຮົາມາຢາມລອບທີສອງກັນເລີຍເນາະ ຫຼັງຈາກກິນເຂົ້າອີ່ມ. ເຮົາບໍ່ຮ້ອນບັດນີ້. ຝົນຕົກມື້ກີ້ນີ້ແລ້ວເລີຍ. ງຽບກິບລອບນີ້ ບໍ່ເຫັນປາເລີຍ ຝົນຕົກລະ. ໂອ້ ຮ້ອນ ດີດປ່ອງເລີຍ. ອົາອີກແລ້ວ ເອົາອີກແລ້ວ. ປາດຸກເຫຼືອງ. ໂອ້ ສາໂພດນີ້ເນາະ ມາສາໂພດໂລດ. ຕົວດຽວ ລູກ ໄດ້ປາຄໍນ້ອຍຕົວດຽວ ປາດຸກນ້ອຍຕົວດຽວ ມັນລູກນານຢາມຫຼາຍ. ໃສ່ຫຼຸມ. ໂອ້ໂຫ ສະງຽງ ສະງຽງນ້ອຍ. ມີລູກປາກົດຫວາ. ເອົາ ສະຫຼຸບແລ້ວມື້ນີ້ເຮົາໄດ້ປາດຸກປະມານຫ້າຫົກໂຕເນາະ. ເຮົາຊິໄດ້ກູ້ເບັດເມືອແລ້ວເນາະ ເພາະວ່າຝົນກໍຕົກແຮງເນາະ. ປາມັນກໍບໍ່ຖືກປານໃດ ເພາະວ່ານ້ຳມັນຫຼາຍເນາະ. ດຽວຄລິບໜ້າເຮົາໄປຫາກິນຢູ່ໃສ ດຽວເຮົາຊິອັບເດດອີກເທື່ອໜຶ່ງ. ຢ່າລືມຕິດຕາມກັນໄວ້ເດີ. ສຳລັບມື້ນີ້ເຮົາກໍຊິໄດ້ກູ້ເບັດເມືອແລ້ວເນາະ ເພາະວ່າຝົນເລີ່ມຕົກແລ້ວເນາະ. ໄວ້ຕິດຕາມກັນຄລິບໜ້າ.